ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວເຈັບກັບບ່າວຝົນຢູ່ທີ່ຕະຫຼາດເມືອງທ່າແຕງພີ່ນ້ອງເນາະ ມາຊື້ເຂົ້າພີ່ນ້ອງ ໃຫ້ນ້ອງແຕັດພີ່ນ້ອງເນາະ. ເປັນແນວໃດໃຫ້ພໍ່ແມ່ພີ່ນ້ອງຮັບຊົມໄປນຳກັນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປ ສະບາຍດີເດີບ່າວຝົນ. ສະບາຍດີ. ໄປ ຮ້ານໃຜບັດນີ້? ສະບາຍດີເດີ. ຮ້ານປະຈຳບໍ່? ສະບາຍດີເດີ. ເຂົ້າເກົ່າ ໃຫ້ສ່ຳເກົ່າແຫຼະ ເຂົ້າໃໝ່. ແບບໃດບ່າວຝົນ? ເອົາຈັກສອບ? ສອບໜຶ່ງ. ສອບໜຶ່ງ. ແບບໃດເຈົ້າເຄີຍຊື້? ເຂົ້າແຂງ ບໍ່ເອົາເຂົ້າອ່ອນ. ນັ້ນໆ ເບິດບໍ່? ບໍ່ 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 ເຂົ້າອ່ອນ. ບໍ່ວ່າຈັ່ງຊັ້ນ. ແລ້ວຊິແລ້ວເບິ່ງຫາງາມໆເດ້ ຂາວງາມ. ຈະໄດ້ງາມແຕ່ຮູບ ຈູບບໍ່ຫອມ. ໂອ້ ແລ້ວເນາະ. ບາງເທື່ອແຂງອີກກໍເອົາໄປ ມາສົ່ງຄືນເນາະ. ເອີ ສົ່ງຄືນ. ສົ່ງຄືນໄດ້ບໍ່? ໄດ້. ໂອ້ ສົ່ງຄືນໄດ້ ບໍ່ມີບັນຫາ. ກິນຊ່ຳນີ້ແບບລາວບໍ່ໄລ່ເລີຍນະ ໂຕກິນແລ້ວກໍແລ້ວ. ອໍ ເພາະວ່າມັນແຂງເດ້. ເອີ ລາວຮັບປະກັນເດ້. ເອົາສອບໜຶ່ງນີ້ແຫຼະ. ເອົາສອບໜຶ່ງ. ໄດ້. ໂອ້ ໂອ້ ໄດ້ ໄປນີ້ ຢູ່ນີ້ ເອີ ດຽວຈ່າຍເງິນກ່ອນ. ໂອ້ ເອົາມາຊິຖ່າຍໄປຕິ ຈະຈ່າຍເງິນ. ຄືເປີດແຟລຊ. ປິດເລີຍ. ແປັບໜຶ່ງ ໄປບ້ານນັ້ນກ່ອນ. ເອົາ ເຈັບບໍ່ເຈັບ? ເດ້ ເອົາແມ. ມີແຂນອີກ ເຮົາບໍ່ໄດ້ເກາະຕິເງິນນີ້ ບໍ່ໄດ້ ມັນຕ້ອງເກາະບໍ່? ເບິ່ງ ທຳບຸນກ່ອນພີ່ນ້ອງເອີຍ. ທ່ານມາ 20,000 ຂໍໃຫ້ຊາວເອົາ ຊາວເອົາເດີ. ສາທຸເດີ. ສາທຸ ຢູ່ດີມີແຮງ ສຸຂະພາບແຂງແຮງເດີ ໄປໃສກໍມີແຕ່ຄົນຮັກ ໄປໃສກໍມີແຕ່ ໂດຍ ໂດຍ ໄດ້ ໄດ້ ໃຫ້ເຈົ້າຮັ່ງເຈົ້າມີ ນີ້ ໃຫ້ຜົວ ນະ ອໍ ບິນນີ້ໃຫ້ເອື້ອຍ. ໄປ ຈ່າຍເງິນບໍ່ນີ້ ເທົ່າໃດເອື້ອຍ? ອັນນັ້ນ 570,000. 570,000 ບໍ່ພົນ? ໂດຍ. ຈື່ໄວ້ເດີ ຊິເອົາເງິນອັນນີ້ກ່ອນ. ສາມ ທອນ 30. ໂອ້ຍ ຂອບໃຈ. ເອົາ ບໍ່ພົນເຈົ້າ. ເຈົ້າ ຄົນມີກຳລັງ. ຮ້ານປະຈຳນີ້ມັນໄດ້ແບກປະຈຳ. ມື້ໜ້າຊິມາສະໝັກອັນນີ້ກ່ອນ. ກຳມະກອນບໍ່? ແມ່ນ. ເອີ ເອົາ. ຄັນມື້ນັ້ນບໍ່ໄດ້ດອກສ່ຳນີ້ ມື້ເຮືອນນ້ອງກະເດີຍ. ເອີ ຂອບໃຈ. ເອີ ເດີ ມີແຕ່ວ່າບໍ່ຝົນ ໂດຍ ໄປຊື້ໃນຜັກ ໃນຜັກ ນີ້ ນີ້ ໃນຜັກກາດ ໃນນີ້ແຫຼະ ໄປ ໝາກເຜັດ ຍ່າງໄປກ່ອນ. ໂດຍ ຫຼືວ່າຂີ່ລົດໄປເລີຍ? ຄັນວ່າຊິອອກໄປກໍຂີ່ລົດໄປເລີຍ. ຊິອອກໄປເລີຍ. ເອີ ໂດຍ ໂດຍ ຊິມາຊື້ເຄື່ອງ. ໂດຍ ອ້າວ ວ່າອັດຄລິບ ບໍ່ເປັນຫຍັງ. ສະບາຍດີເດີ. ໂດຍ ຢາກໄດ້ຕາຂ່າຍມີບໍ່? ຕາຂ່າຍເຮັດສວນ ກັນໄກ່ ເປັດໄກ່ນະ. ໂດຍ ໂອ້ ອັນນີ້ຄືເມື່ອກີ້ນີ້ບໍ່ຝົນ? ຮະ ໂອ້ ໄປເຮັດບູດນ້ຳ. ໂດຍ ເທົ່າໃດ? ໂດຍ ອັນນີ້ເມັດເຈັດ ເມັດເຈັດ ຕົວ 2 ເມັດກໍມີ ຕົວເມັດຫ້າກໍໄດ້ ເມັດຫ້າ ເພາະວ່າເຮົາເຄີຍຊື້ເມັດຫ້າ. ໂດຍ ເທົ່າໃດນີ້? 70. 70 ບໍ່? ໂດຍ ເອົາປະມານ ເພາະວ່າດິນນ້ອງເພິ່ນໃຫຍ່ເດ້. ຈັກແມັດຕົວນີ້? ຕົວນີ້ບໍ່? ຍາວຈັກແມັດ? ຕົວນີ້ນີ້ ຈັ່ງວ່າເດ້. ເອົາກະຖາມລະຕິ. ຈັກແມັດນີ້? ວາມຍາວ ໂດຍ ປະມານ 30 30 30 ດິນລາວປະມານຈັກແມັດ? ສາມບໍ່ ພໍບໍ່ ສາມ ຂະໜາດນ້ອງນ້ຳຝົນ ລາວໃຫຍ່ກວ່ານ້ອງໃໝ່ ດິນ ແມ່ນ ດິນສວນບໍ່ ໃຫຍ່ກວ່າສວນ ແມ່ນໆ ດິນສວນທີ່ເຮັດສວນຫັ້ນນະ ຈັ່ງວ່າເດ້ ເອົາປະມານຢູ່ ເຮົາຊື້ໃຫ້ນ້ອງໃໝ່ປະມານສາມ ເອົາສີ່ ສີ່ເກາະ ໂດຍ ລາວຊິຈົດໄວ້ ຈະມີບິນບໍ່ນ້ອງ? ມີ ມີ ໂດຍ ເຮັດບິນໃຫ້ເດີ ຢ້ານລືມ ສ່ຳກັນບໍ່? ຢ້ານມັນບໍ່ສ່ຳເດ້ ອັນນີ້ຄືຕາ ມັນມີຕົວເລືອກນີ້ ສ່ຳກັນບໍ່? ສ່ຳກັນເລີຍ ໂດຍ ເອົາ ຈັກອັນນະ? ສີ່ພໍລະ ມາ ແລ້ວກະ ໃນຜັກເດ້ ເອົາໃນຜັກ ໃນຜັກກາດ ໃນ ເດີ ມາ ເອົາໄວ້ຢູ່ນີ້ ໄປ ຕາແມວດຳ ໃນຜັກກາດ ໂອເຄ ນີ້ແຫຼະ ເທົ່າໃດນີ້? 20 20 ໃນນີ້ນຳ ໃນ ທຸກຢ່າງເລີຍບໍ່? ຄືກັນບໍ່? ເອີ ນີ້ໝາກຖົ່ວແມ່ນບໍ່? ຕົວນີ້ຖົ່ວ ໂອເຄ ຕົວນີ້ແຫຼະຂ້ອຍມັກ ມັນໄດ້ຫຼາຍບໍ່ນີ້? ເຮົາໃສ່ຫຼາຍບໍ່? ຫຼາຍ ແຕ່ວ່າເປັນຂີດກະບີແຫຼະ ເທົ່າໃດນີ້? 10 ພັນ 10 ພັນ ເອົາຊອງເລີຍຊະ ໃສ່ ເລືອກໃຫ້ແດ່ ແຕ່ມັນປົນກັນໄດ້ ຕົວນີ້ເດ້ ຄືກັນ ເອົາຕົວນີ້ຊະ ແບບນີ້ກໍໄດ້ ເປັນແບບລາວແບບລັດເນາະ ໄດ້ເຫັນຢູ່ຂອງກິນ ນີ້ນະ ນະ ນີ້ຄືກັບຕົວນີ້ ເອົາຕົວນີ້ເລີຍ ນີ້ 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 ແລ້ວກໍຜັກບົ້ງ ຜັກບົ້ງ ຜັກບົ້ງ ບົ້ງ ໂອເຄ ອຸປະກອນການຫົດມີບໍ່? ໝາກເຜັດ ຄົບເລີຍ ຢ່າລືມຈົດໜ້ອຍເດີ ແລ້ວກໍເອົາອັນນີ້ ຕົວນີ້ເທົ່າໃດ? 10 ພັນ 10 ພັນ ເອົາສາມກໍໄດ້ 30 ພໍບໍ່ສ່ຳນີ້ ບ່າວຝົນ? ອີຫຍັງທີ່ຄິດວ່າໃຫ້ມັນຄົບເລີຍນະ ໃນດິນນັ້ນ ມີເບິດທຸກຢ່າງ ບໍ່ໃຫ້ອົດເລີຍນະ ເບິ່ງ ໜ້າຈະຄົບແລ້ວ ແຕ່ວ່າມັນບໍ່ ເອົາໝາກສະເວີນີ້ມັນບໍ່ເປັນ ໝາກສະເວີນີ້ ເພາະວ່າມັນຮ້ອນແຮງຢູ່ຫັ້ນ ໂດຍ ຄົບແລ້ວບໍ່ນີ້? ຜັກຫອມປ້ອມຫັ້ນເດ້ ຜັກຊອກຜັກຊີ ຕົວນີ້ຜັກກາດດອກບໍ່? ຫອມແດງ ຄັກບໍ່ແບບ ຄັກບໍ່ແບບນີ້? ອີຫຍັງທີ່ຍັງບໍ່ທັນເອົາ? ຜັກອີຫຍັງອີກ ໃຫ້ມັນມີຄົບ ຜັກຫອມ ຜັກຊີນະ ຜັກຊີ ຫອມປ້ອມບໍ່? ຜັກຊີ ຫອມປ້ອມ ນີ້ຫອມປ້ອມຕົວນີ້ ເອົາແບບນີ້ບໍ່? ແບບນີ້ບໍ່? ແມ່ນ ຖືກບໍ່? ເອີ ໂອເຄ ເອົາເລີຍ ກັບຕົວໃດ? ຜັກຊີ ຜັກຊີກໍໄດ້ມາ ເອົາໃຫ້ມັນຄົບເລີຍພີ່ນ້ອງ ຄົບເລີຍ ບໍ່ໃຫ້ອຶດເລີຍ ເອົາເລີຍ ເປັນຂີດກໍໄດ້ ໃຫ້ນ້ອງ ໂດຍ ໂອ້ ເຫຼືອງເດ້ ໂດຍ ກົດຫຍັບໄປພຸ້ນ ແດດ ອີຫຍັງນະ ບ່າວຝົນ ມັນບໍ່ທັນຄົບນະ ຈັກໜ້ອຍບັດເຮົາໄປແລ້ວບໍ່ຄົບ ໄປບ່ອນໃດ? ໄປບ້ານບົ້ງ ຄິດແດ່ ຄິດນຳແດ່ ບັກເຜັດ ບັກເຜັດມີ ໂອ້ ເບິດສ່ຳນັ້ນແລ້ວ ບໍ່ຈັກຊິວ່າຄືກັນ ມີແຕ່ມື້ໜ້າແຫຼະ ຊິຊື້ ຕົວໃດ? ຜັກຫຍັງນີ້? ເດັກນ້ອຍບໍ່ມັກກິນຜັກກາດຂິວອັນນີ້ ອໍ ຜູ້ໃຫຍ່ ໃຫ້ເດັກນ້ອຍ ເບິດແລ້ວບໍ່ ບ່າວຝົນ? ເບິດແລ້ວ ມະເຂືອ ໂອ້ ມະເຂືອບໍ່? ໂອເຄ ຕົວໃດນີ້ ເຮັດຫຍັງນີ້? ຜັກອີຫຍັງ? ຜັກບົວລະພາບໍ່? ບົວລະພາ ກະຢ່າແຫຼະ ມັນ ຊົ່ວຫົດເດມີບໍ່? ນີ້ຊົ່ວເຂົາບອກ ບໍ່ເອົາບໍ່? ບໍ່ ຊື້ເລີຍ ຊື້ເລີຍບໍ່? ຊື້ໃຫ້ນ້ອງເພິ່ນ ເຮົາເຮັດໃຫ້ຄົບວົງຈອນເດີ ຢາງເດີ ຕົວຢາງເນາະ. ຕົງຢູ່ນີ້ກໍ ນ້ອງຂຽນບິນໃຫ້. ນີ້ເດ້ ສ່ວນ ໂອ້ ສ່ວນໃຫຍ່ໂພດ ຢາງ ຢາງ ໂດຍ ເທົ່າໃດນີ້? 45 ເອົາ ພໍລະ ຄົບວົງຈອນ. ອີກຫຍັງອີກ? ນອກຈາກອັນນີ້ເອົາຫຍັງອີກ? ເບິດແລ້ວ ບໍ່ມີບໍ່? ຄິດບໍ່ອອກເລີຍຕອນນີ້ ຕອນນີ້ຄິດບໍ່ອອກພີ່ນ້ອງເອີຍ ມັນຈະວ່າໂອກາດໜ້າຊະ. ເພາະວ່າເຮົາກໍບໍ່ເຄີຍເຮັດສວນພຸ້ນໃດ. ໂດຍ ໄລ ອັນນັ້ນນ້ອງເບິດບໍ່ນີ້? ແມ່ນ. ເບິ່ງ ໄລ່ຖ້າເດີ ຫຼືວ່າເອົາຕົວໃຫຍ່ບໍ່ ບໍ່ຝົນ? ມັນໜັກໂພດ ຢ້ານນ້ອງໜັກໂພດ. ໂອ້ ໜັກ ອີ່ຕົ້ນນ້ອງເຮັດ ນີ້ ຮ້ານເພິ່ນນີ້ ນີ້ ແດນນີ້ ບໍ່ເຈັບ ໂດຍ ແດນນີ້. ໄດ້ແລ້ວ ມັນໜັກໂພດ. ໄດ້ແລ້ວນ້ອງເອີຍ. ໄປ ອັນນີ້ ໂອ້ ປິວ ບໍ່ເຈັບ. ໃຫ້ນ້ອງເພິ່ນເຊັກບິນເອົາ ດຽວວ່າກັນ. ໄກ ຄັນລົດຈັກນີ້ບໍ່ຢາກໄປເລີຍ. ໂດຍ ເອົາຕົວນີ້ແຫຼະ ເອົາຕົວໃດ ຕົວນີ້ເນາະ ຕົວນີ້ແຫຼະນ້ອງເພິ່ນພໍດີ. ໂດຍ. ນ້ອງເພິ່ນໄລ່ ນ້ອງຖືກເທົ່າໃດ ບໍ່ຮູ້ວ່າຊິຊື້ຫຍັງບາດນີ້ ຄິດບໍ່ອອກເລີຍ. ຊື້ແນວກິນບໍ່ໄດ້ຊື້ ບໍ່ ຊື້ໃຫ້ ຊື້ເຂົ້າ ເຂົ້າສານແລ້ວ ຖ້ານ້ອງເພິ່ນປູກໄດ້ ເພາະວ່າດິນມັນຫຼາຍ ເຮົາໄປຂໍນຳແມ່ເຖົ້າ ນຳຍາຍເພິ່ນ. ແຖວໃດເພິ່ນປູກເຮືອນໃໝ່ບໍ່? ປູກເຮືອນໃໝ່ ຍ້າຍ ເຮືອນໃໝ່ ແຕ່ວ່າຍັງສ່ຳເກົ່າ. ໂອ້ ກະຕູບນະ ເຂົ້າໄປໃນນີ້ ເອົາ ປາ ອາກາດຮ້ອນ ແພບັດ ແພບັດທາງໜ້ານີ້ເລາະເກັບທີ່ໝູ່ຖິ້ມ ມັນຂາດ ກໍເອົາເລີຍ ຕົ້ນຢູ່ ຈັກຊິເຮັດຈັ່ງໃດລະ. ຕອນນີ້ຮູ້ສຶກວ່າ ເຮົາກໍບໍ່ໄດ້ໄປຢ້ຽມດົນແລ້ວເນາະ ນ້ອງເພິ່ນ ດົນແລ້ວຫັ້ນແຫຼະ. ເອົາ ຍັງວ່າ ຕົວຢ່າງວ່າເຮົາໄປຢາມ ບາງທີລາວເຮັດເຮືອນໃໝ່ກໍມີ ລາວເຮັດ ຊ່ວງເກັບກູ້ເຂົ້າ. ໂອ້ ເພາະວ່າເຂົ້າເຂົາເອົາຂຶ້ນເລົ້າພໍດີ ແມ່ນໆ ເຂົ້າມັນກໍຫຼົ່ນບາດນີ້ ແມ່ນ ມັນກໍຄັນເບິດ ປະມານນັ້ນ ກໍເລີຍຍ້າຍ. ມີແຕ່ວ່າ ບ່າວເຈັບເປັນຄົນຊື້ ເວລາມອບນີ້ຊິໃຫ້ບ່າວຝົນເປັນຄົນມອບ ມີແຕ່ວ່າຝາກເຂົ້າໄປຕິດຕາມຊ່ອງບ່າວຝົນອີກ ພີ່ນ້ອງເນາະ. ຕົວນີ້ຍັງບໍ່? ນີ້ໆ ບໍ່ເຈັບ. ໂດຍ ອໍ ໂອ້ຍ ອ້າຍເພິ່ນ ຕິກາຍ. ບ່າວຕູນໄປແລ້ວບໍ່? ໄປແລ້ວ. ອໍ ໄປບ້ານແບງນີ້ບໍ່? ແມ່ນ ໄປບ້ານແບງ ແລ້ວກໍໄປກັບອ້າຍວົງ. ໂອ້ ບາງທີໄປສົ່ງເຄື່ອງຂອງ ແຕ່ວ່າອ້າຍວົງກັບແລ້ວ. ຖ້າເຮົາບໍ່ໄປ ຍ່າງ ບ່າວຕູນຍ່າງມາ ພີ່ນ້ອງເອີຍ. ດີແລ້ວເຮົາໄປເນາະມື້ນີ້ເນາະ. ດີໆ ບ່າວຕູນລາວໂທຫາເມື່ອກີ້ນີ້ ຮອດໃສແລ້ວ? ເພິ່ນວ່າມາເອົາຕົວເອງແດ່ເດີ ເພາະວ່າອ້າຍວົງລາວກັບແລ້ວ. ເພິ່ນເຮັດຫ້ອງນ້ຳບໍ່ຢູ່ຫັ້ນ? ແມ່ນ ເຮັດຫ້ອງນ້ຳໃຫ້ນ້ອງ ນ້ອງລອຍເພິ່ນ. 424,000 ພີ່ນ້ອງ. ໃສ່ ໜຶ່ງ ສອງ ສາມ ສີ່ 10 ລາຍການ ທັງໝົດ 424,000. ປາໂທ້ 424,000 ພໍດີເລີຍ. ໜຶ່ງ ສອງ ສາມ ສີ່. ໂດຍ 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 ສະບາຍດີເດີອ້າຍເດີ. ບໍ່ໄດ້ຍິນແລ້ວ ໄດ້ຍິນແລ້ວ. ອັນນັ້ນເດ້ ສາຍ ລືມແລ້ວ. ຈະໃສ່ແລ້ວບໍ່? ຍັງບໍ່ທັນຈົດ. ບໍ່ທັນຈົດ. ເອົາ ມາ ມາ ດຽວ ລືມບໍ່? ໂດຍ. ອີຫຍັງ? ບໍ່ທັນຈົດໃສ່. ອີຫຍັງ? ເຊືອກນະ ເຊືອກຈອງນະ ເຊືອກດຶງ. ນີ້ບອກຄວາມຝັນບໍ່ເຈັບ? ໂອ້ ຍັງດົນພີ່ນ້ອງເອີຍ. ໂດຍ ໂດຍ ສາມ ພໍຢູ່ ພໍຢູ່. ເທົ່າໃດລວມ? ຈົດໃໝ່ອີກກໍໄດ້. ເອົານີ້ ເອົາໃສ່ນີ້ເລີຍ. ໂດຍ. ລາຍການດຽວເລີຍ. ບໍ່ ສອງລາຍການກໍໄດ້. ບໍ່ ຍັງບໍ່ທັນເຕັມນະ. ເພິ່ນບວກເລີຍ. ຕົວນີ້ກໍໄດ້ເນາະ ຈະຈົດຢູ່ນີ້ ແລ້ວກໍເງິນຈຳນວນຢູ່ລຸ່ມນີ້. 454 ໜຶ່ງ ສອງ ສີ່ 400,000. ໜຶ່ງ ສອງ ສາມ ສີ່ ຫ້າ 454,000 ພີ່ນ້ອງ. ເທົ່າໃດ? ບາງຢາ 454,000. ບາງຢາບໍ່ໄດ້ໄລ່ເນາະອັນນີ້. ບາງຢາ 424,000. ເອົາເກັບໄວ້ນີ້. ອ່ະ ບໍ່ຝົນ ຈັກໜ້ອຍຈະຖ່າຍຕໍ່. ຂອບໃຈ ໂດຍ. ໂດຍ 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 ຂອບໃຈຄືກັນ. ເຈັບຄໍບໍ່? ໂດຍ ໃຈເດີ. ໄປ ບາຍບາຍ. ຊິບໍ່ເຮຍຕິ. ໄປ ໄປ. ໄປ ອັນນີ້ໄປພີ່ນ້ອງ ໄປ ເດີນທາງບາດນີ້ພີ່ນ້ອງເອີຍ. ເຂົ້າໄປເຕີມນ້ຳມັນກ່ອນພີ່ນ້ອງ. ປຕທ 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 ບ້ານເຮົາ. ຈັ່ງນັ້ນບໍ່ເຈັບແລ້ວ ຄົນແລກ ປຕທ ໜ້າຈະດີເນາະ. ໂອ້ ຢ່າເຖາະ ຄືຊື່ໆ ຄືກັນບໍ່ ບໍ່ຝົນ? ກັບລົດນະ ຄືກັນ ຄືກັນເລີຍກັບລົດ ລຸ້ນດຽວເລີຍ. ແມ່ນ ລຸ້ນດຽວ ຍີ່ຫໍ້ດຽວ ອັນດຽວກັນ ປີດຽວ. ເຂົ້າມາ ມາ ລືມ 200,000. ບໍ່ຈື່ວ່າເຂົາເປີດບໍ່? ອໍ ບໍ່. ໂອ້ ເພງ ປິດກ່ອນ. 200,000 ໂດຍ. ບໍ່ໄດ້ ແພງພີ່ນ້ອງ. ເປີດເພງຢູ່ເນາະ ກໍເລີຍປິດປະຕູເນາະ. ໂອເຄ ພີ່ນ້ອງ ມີແຕ່ວ່າຊິຈ່າຍເງິນກ່ອນພີ່ນ້ອງເອີຍ ມັນຢາກຕິດເພງໜ້ອຍໜຶ່ງພີ່ນ້ອງເອີຍ. ປະມານນີ້ພີ່ນ້ອງ ໄປ ໄປພີ່ນ້ອງ ເດີນທາງຕໍ່ກັບບ່າວຝົນ ຫຼືວ່າໄປແວ່ເອົາບ່າວຕູນກ່ອນບໍ່? ໄດ້ ແນວນັ້ນນະ. ແວ່ເອົາບ່າວຕູນກ່ອນ ຢ້ານເພິ່ນຍັງຄາບໍ່ຈັກ. ກໍບໍ່ຄາ ຕາມ ຄັນລາວຄາເຮົາກໍໄປ ບໍ່ມີງານພີ່ນ້ອງ. ໄປພີ່ນ້ອງ ເດີນທາງຕໍ່ພຸ້ນລະ ມີແຕ່ວ່າໄປພໍ້ກັນພຸ້ນລະ ຢູ່ບ້ານໜອງບົງ ບ້ານບົງ ເພາະວ່າຈຸດໝາຍເຮົາ ປາຍທາງເຮົາກໍຄືບ້ານບົງຫັ້ນລະ. ແຕ່ວ່າເຮົາຊິແວ່ຫາບ່າວຕູນກ່ອນກໍໄດ້ ຫຼືວ່າໂທເຮົາຖ້າຢູ່ໜ້າທາງ. ໂດຍ ໂດຍ. ຖ້າໜ້າທາງວ່າບ່າວຕູນລາວຊິໄປນຳຫຼືບໍ່ ໄປນຳກໍວ່າຊິຖ່າຍ. ບ່າວຝົນນີ້ກໍດົນເຕີບແລ້ວບໍ່ໄດ້ໄປນຳທີມງານ ປະມານທິດໜຶ່ງ ນັບຕັ້ງແຕ່ພຸ້ນແຫຼະເນາະ. ໂດຍ ຕັ້ງແຕ່ແມ່ໆເພິ່ນເມືອບໍ່? ແມ່ນ ບໍ່ຈື່ປານໃດ. ເຫັນຢູ່ ເຈົ້າໄປຫາພໍ່ ພໍ່ເຖົ້າ ພໍ່ເຖົ້າ ວ່າທີ່ເຈົ້າບ່າວແມ່ເພັນ ເຈົ້າບ່າວແມ່ເພັນ ພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິຮອດມື້ນີ້ເນາະ. ແມ່ນ. ທີ່ຈິງມື້ນັ້ນເຮົາກໍເວົ້າຫຼິ້ນປີກຍ່ອຍ ແຕ່ວ່າໂສດນະ ເຮົາກໍວ່າໂສດ ເຮົາກໍວ່າ ເອົ້າ ແມ່ເຮົາກໍໂສດຄືກັນນະ ເຮົາບັງເອີນໄປຫຍອກແບບນັ້ນ. ແຕ່ວ່າດ້ວຍຄວາມພວກແມ່ໆເພິ່ນກໍໃສ່ໃຈເນາະ. ແມ່ນ ແມ່ໆກໍໃສ່ໃຈແບບໄດ້ຍິນນະ ທີ່ເຮົາເວົ້າຫັ້ນນະ. ແມ່ນ. ກໍເລີຍຈັບປະເດັນຂຶ້ນມາ ເຮົາກໍຫຍອກແມ່ເພັນເລີຍ ນັບແຕ່ນັ້ນມາ. ສຸດທ້າຍກໍໄດ້ມາພໍ້ກັນ ສຸດທ້າຍໄດ້ມາພໍ້ກັນ ປ້ອນເຂົ້າກັນ ພີ່ນ້ອງເອີຍ ຫວານຈຽບ. ໄວໜຸ່ມຄືເຮົາ ອາຍ ອາຍແທນເລີຍ ພີ່ນ້ອງເອີຍ. ວິດີໂອຄໍໄດ້ມື້ນັ້ນ ແມ່ນບໍ່? ເຫັນໜ້າກັນ ຄິດຮອດ I love you ພຸ້ນນະ. I love you ເລີຍ. ແມ່ນ. ກະດີຄືກັນ ໃຫ້ພໍ່ແມ່ເພິ່ນໄດ້ມີຄວາມສຸກຫັ້ນນະ ບໍ່ໃຫ້ຄຽດຫັ້ນນະ. ເຮົາເຮັດແນວໃດກໍໄດ້ ໃຫ້ຄົນທີ່ເຮົາຮັກໄດ້ມີຮອຍຍິ້ມ ພີ່ນ້ອງເນາະ. ໂອ້ ໄປພີ່ນ້ອງ ໄວຫຼືບໍ່ໄວເບິ່ງເອົາ. ຈວດພີ່ນ້ອງ ໃສ່ຈວດ ເບົາຝົນໃສ່ຈວດ ໄປໃສໄປກັນເນາະພີ່ນ້ອງ. ມື້ອື່ນເດ້ ວ່າງບໍ່ມື້ອື່ນ? ມື້ອື່ນ ໂດຍ ມີນັດ ມີນັດ ວ່າໄດ້ບໍ່ນີ້? ເຕະບານມື້ອື່ນ ຟຸດບອນ ບໍ່ເຈັບກໍໄປ ເຕະ ໄປບໍ່? ອ້າວ ເຕະຢູ່ເມືອງ. ເຮົາບໍ່ຮູ້ເດ້. ເອີ ກໍຊິບອກ. ເອີ ຄັນບອກກໍຊິໄປ ເບິດມື້ແລ້ວມື້ອື່ນ ເບິດມື້ເລີຍ. ແມ່ນ. ເອີ ຊິເຄຍວຽກໃຫ້ມັນແລ້ວ. ຄັນຕົກຮອບກໍນັດດຽວ ນັດດຽວ. ຄັນໄດ້ເຂົ້າຮອບກໍເບິດມື້ຢູ່ຫັ້ນແຫຼະ. ອໍ ມື້ດຽວບໍ່? ແຂ່ງມື້ດຽວ. ແມ່ນ ແມ່ນ ມື້ດຽວ. ສະໜາມຫຍ້າທຽມ? ບໍ່ ຢູ່ໂຮງຮຽນ ມຊ. ອໍ ດຽວໆ ໄປພີ່ນ້ອງເນາະ ເດີນທາງຕໍ່. ໂອເຄ ພີ່ນ້ອງເອີຍ ຮອດໝູ່ບ້ານນ້ອງໃໝ່ພີ່ນ້ອງ. ຊິແວ່ໄປຫານ້ອງໃໝ່ກ່ອນແປັບໜຶ່ງ. ໄອ້ວົງຈັ່ງ ບໍ່ ບໍ່ ປ້າຍລົດລາວນັ້ນໄອ້ວົງ ເນາະ. ໄອ້ວົງລາວມີຫຼັງເດ້ ແບບນັ້ນ ເຫຼັກນະ ລາວໃຊ້ເຫຼັກຊ່ວງນີ້ ຊື້ແຄມນະ. ນີ້ ເຖິງແລ້ວ ບ້ານນ້ອງໃໝ່. ພີ່ນ້ອງເອີຍ ງາມບໍ່? ບໍ່ຝົນ. ໂດຍ ໂດຍ ສະບາຍດີເດີ. ເອີ ສະບາຍດີ. ນີ້ ໂບກລຽບຮ້ອຍເລີຍ. ເອີ ອັນນີ້ ສະບາຍດີເດີ ອ້າຍເດີ. ສະບາຍດີ. ໂອເຄ ມາທາງນີ້ ບໍ່ຝົນ. ນີ້ ຊິມາແຈ້ງອ້າຍເພິ່ນ ມີເລື່ອງມາແຈ້ງ. ໂອ້ ອ້າຍຊ່າງເພິ່ນບໍ່? ໂດຍ ອ້າຍຊ່າງ ນີ້ບໍ່ຊ່າງ? ອໍ ໂດຍ ສະບາຍດີເດີ. ໂດຍ ສະບາຍດີ. ມີເລື່ອງດີ ແລ້ວກໍເລື່ອງບໍ່ດີ. ໃຫ້ອ້າຍຟັງໂຕໃດກ່ອນ ຊິບອກໂຕດີຫຼືບໍ່ດີກ່ອນ. ຈັ່ງວ່າໂຕໃດກໍໄດ້. ເອົາ ໃຫ້ເລືອກເລີຍ. ເລືອກ ຊິຟັງແບບເລື່ອງດີກ່ອນບໍ່ ຫຼືວ່າເລື່ອງບໍ່ດີ? ຫຼືວ່າເລື່ອງດີກ່ອນ? ໂຕໃດກໍໄດ້ນະ ເວົ້າໂລດ. ເອົາ ບ່າວຝົນເລືອກເລື່ອງດີບໍ່? ເລື່ອງບໍ່ດີກ່ອນ ເອົາ ມັນຈັ່ງແບບ ຢືນກ່ອນເດີ ຂໍໂທດຂໍອະໄພເດີ ກຳລັງ ໂອເຄ ເລື່ອງບໍ່ດີກ່ອນ. ໂດຍ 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 ຍັງບໍ່ສະບາຍບໍ່? ຍັງ. ເລື່ອງບໍ່ດີເດີ ຊິບອກໃຫ້ເດີ. ໂດຍ. ໄປຮັບເອົາເງິນບໍ່ໄດ້ ຊິເອົາເງິນມາໃຫ້ອ້າຍ. ໂດຍ. ປະມານນັ້ນ. ຜິດພາດໜ້ອຍໜຶ່ງ. ພາດໜ້ອຍໜຶ່ງ. ໂອ້. ເດີ ເລື່ອງດີ ພໍ່ ຫຼືວ່າອ້າຍໄດ້ເງິນແນ່ນອນ 1000 ເປີເຊັນ ເພາະວ່າຫຍັງ ອ້າຍເພິ່ນຝາກເງິນມາໃຫ້ແລ້ວລຽບຮ້ອຍ ກຳລັງຊິໄປເອົານະ ເພາະວ່າລາວເອົາເງິນເຂົ້າທະນາຄານເປັນທີ່ລຽບຮ້ອຍເລີຍ. ໂດຍ. ເງິນໃຫ້ອ້າຍນີ້ 10 ລ້ານຖ້ວນເລີຍ. ໂດຍ. ບໍ່ມີເກີນ ບໍ່ມີຫຼຸດ. ໂດຍ. ເປັນຫຍັງຄືວ່າຈັ່ງຊັ້ນ? ອ້າຍລາວໄປໃສ່ຊື່ນ້ອງຫັ້ນບໍ່ຖືກ. ເຮົານີ້ຊື່ສອນພຸດທະສີ ແຕ່ວ່າລາວໃສ່ສອນພຸດທະດີ ມັນກໍເລີຍບໍ່ຕົງກັນກັບສຳມະໂນຄົວເຮົາບັດນີ້. ຜິດໂຕໜຶ່ງເນາະ. ໂດຍ. ສະແດງວ່າໃຫ້ອ້າຍເພິ່ນໄປປ່ຽນແປງຊ້ຳໂຕດຽວຫັ້ນນະ ມື້ອື່ນຈຶ່ງເອົາເງິນໄດ້. ໂດຍ ໂດຍ ໂດຍ. ປະມານນັ້ນ. ມີແຕ່ວ່າຖ້າພໍ່ ຫຼືວ່າອ້າຍເພິ່ນບໍ່ຢູ່ນີ້ ເຮົາຊິໄປມອບຢູ່ເຮືອນເອົາກໍໄດ້. ໂດຍ ກໍບໍ່ຊິຢູ່ໄດ໋. ຢູ່ບໍ່? ແມ່ນ. ໂດຍ. ຊິຢູ່ພັກຜ່ອນຢູ່ນີ້ກ່ອນ. ມື້ອື່ນບໍ່ໄດ້ ວັນເສົາ. ໂອ້ ວັນຈັນ ບໍ່ໄດ້ເລີຍ. ມື້ຮືຊິມາ. ສະແດງ ວັນເສົາເດ້ ມື້ອື່ນເອົາບໍ່ໄດ້ຄືເກົ່າ. ວັນເສົາເອົາບໍ່ໄດ້ເລີຍ. ວັນຢຸດລາຊະການ. ໂດຍ ໂດຍ. ສະແດງວ່າວັນຈັນ. ໂດຍ. ມີແຕ່ວ່າຄັນພໍ່ມີເງິນ ເອົາເງິນພີ່ນ້ອງໃສ່ກ່ອນກໍໄດ້ ເພາະວ່າເງິນມັນເຂົ້າແລ້ວ ແຕ່ວ່າ ໂດຍ ໂດຍ ໂດຍ. ຢູ່ທ່າແຕງນີ້ມີແລ້ວເງິນນັ້ນ ກ່ອນນັ້ນມີລຽບຮ້ອຍເບິດແລ້ວ ແຕ່ວ່າເຮົາເສຍດາຍເຮົາເອົາບໍ່ໄດ້ ຊື່ເຮົາມັນບໍ່ຕົງກັນ. ໂດຍ ນີ້ ມື້ນີ້ນີ້ກໍໝໍແຕ່ປາກເຊເດ້. ໂດຍ. ຂໍໃຫ້ເຂົາມາກວດມື້ນີ້. ໂດຍ. ຈັກຊິໄດ້ເທົ່າໃດ ຈັກຄ່າເທົ່າໃດ ຄ່າຢູກຄ່າຢາກໍບໍ່ທັນຮູ້. ໂດຍ. ວັນນີ້ຈັກຊິໄດ້ເງິນແຕ່ໃສ ກໍບາງທີຢືມນີ້ແຫຼະ ແຖວນີ້ແຫຼະ. ໂດຍ ໂດຍ. ໝໍນີ້ມາແລ້ວມື້ນີ້ນີ້ ມາກວດສະເພາະ. ມີແຕ່ວ່າຄັນພໍ່ສາມາດຢືມເງິນຄົນອື່ນໄດ້ ຢືມກ່ອນກໍໄດ້. ໂດຍ ໂດຍ. ເງິນຫັ້ນມີແລ້ວ ຢູ່ທ່າແຕງ ທະນາຄານທ່າແຕງມັນມີແລ້ວເງິນ. ໂດຍ. ແຕ່ວ່າຊິຫຍິບເຂົ້າມາໃສ່ຖົງເຮົາ ມັນບໍ່ໄດ້ນະ. ບໍ່ຖືກເນາະ ຜິດຂໍ້ມູນໜ້ອຍໜຶ່ງເນາະ. ຜິດຂໍ້ມູນໜ້ອຍໜຶ່ງ ແຕ່ວ່າເງິນນັ້ນຮອດແລ້ວ ຮອດລຽບຮ້ອຍແລ້ວ. ຖືວ່າວັນຈັນເນາະ. ໂດຍ ວັນຈັນ. ວັນຈັນ ຄັນວ່າຢືມເງິນເຂົາກໍຊິເວົ້າວ່າວັນຈັນໄດ໋. ໂດຍ ໂດຍ ວັນຈັນຊິເອົາໄປໃຫ້ເລີຍ. ຄັນມັນບໍ່ຜິດບໍ່ພາດອີກນະ. ບໍ່ຜິດແຫຼະ ເພາະວ່າເງິນມັນເຂົ້າແລ້ວ ເງິນຮອດແລ້ວ ແຕ່ວ່າເສຍດາຍແຕ່ເອົາບໍ່ໄດ້ຊື່. ໂດຍ ໂດຍ ໂດຍ. ໂດຍ ປະມານນັ້ນແຫຼະ. ໂດຍ. ເປັນກຳລັງໃຈໃຫ້. ອັນນີ້ທັງເຮັດນີ້ກະ ເຮັດເຮືອນພໍ່ນ້ອງໃໝ່ນີ້ກະ ສ່ຳນີ້ແຫຼະລາວໃຊ້. ໂດຍ. ໃນຂັ້ນຕອນ ເພາະວ່າທຶນລາວວ່າບໍ່ທັນໄດ້ ຄັນວ່າທຶນໄດ້ກໍຊິສືບຕໍ່ ຄັນວ່າດີຫັ້ນນະ. ຄັນບໍ່ດີກໍບໍ່ຈັກວ່າ ໄດ້ ສະແດງວ່າງົບມັນເບິດເນາະ. ແມ່ນ. ງົບບ້ານນ້ອງໃໝ່ເບິດນະ. ເຫຼືອແຕ່ແອບເນາະ. ເຫຼືອແຕ່ແອບ ແມ່ນ ແຕ່ວ່າມີຢູ່ນຳບໍ່ເຈັບ 150 ຫຼຽນ ມີແລ້ວເງິນພີ່ນ້ອງເອີຍ. ຫາກຢາກບໍ່ຢາກ ແຕ່ວ່າຊິຊື້ຫຍັງກໍບໍ່ທັນຮູ້. ຄັນລາວມີທຶນກໍຊິປົວຕົວເອງໃຫ້ດີກ່ອນແຫຼະ. ໂດຍ. ສູງສຸດທິດໜຶ່ງ ຄັນວ່າມັນຢຸດຫັ້ນນະ. ບໍ່ ໃຫ້ພໍ່ໄປປົວຕົວເອງກ່ອນ. ແມ່ນແຫຼະ ໃຫ້ມັນຢຸດທິດໜຶ່ງກ່ອນ. ໂດຍ. ຂ້ອຍຍັງເວົ້ານຳລາວ ລາວວ່າເປັນເດືອນກໍໄດ້. ໂດຍ ໂດຍ. ເພາະວ່າບໍ່ແມ່ນວ່າຝົນຕົກ ລາວວ່າກະຢູ່ໄປກ່ອນ ລາວວ່າແນວນັ້ນ. ແມ່ນ. ຄັນຝົນຕົກຝົນລິນນັ້ນເຮັດຍາກ ລາວວ່າ ຢາກຢູ່ເຮືອນກໍຍາກ ລາວວ່າ. ມີແຕ່ວ່າຈັ່ງຊີ້ ມື້ອື່ນກະຄັນພໍ່ຢູ່ນີ້ ບາງທີຊິແວະໄປຫາ ແລ້ວກະຢາກລົມນຳ ວ່າໃຫ້ໄປຂັ້ນຕອນແບບໃດແບບໃດຫັ້ນນະ. ຢາກໃຫ້ພໍ່ຫາຍກ່ອນ ໃຫ້ຫາຍກ່ອນ ຫາຍແລ້ວກໍຈຶ່ງມາໃໝ່ກໍໄດ້ ເພາະວ່າຮ່າງກາຍເຮົາສຳຄັນກວ່ານະ. ເຈົ້າ ເຈົ້າ ເຈົ້າ. ປະມານນັ້ນ. ມີຫຍັງນ້ອງໃໝ່? ເອົານ້ຳ. ໂດຍ ສະບາຍດີເດີ. ຊິເອົານ້ຳມາໃຫ້ບໍ່? ໂດຍ ໂດຍ ບໍ່ຝົນຮັບ. ປະມານນັ້ນແຫຼະອ້າຍ ມີແຕ່ວ່ານ້ອງກໍຊິເດີນທາງໄປພຸ້ນກ່ອນ. ໂດຍ ໂດຍ ໂດຍ. ເພາະເຮົາມີນັດໄດ້ຊື້ເຂົ້າຊື້ນ້ຳໃຫ້ນ້ອງແຕັດ ມີແຕ່ວ່າຊິມາແຈ້ງບອກແບບນັ້ນແຫຼະ. ໂດຍ ໂດຍ. ວັນຈັນເນາະ. ວັນຈັນ. ຊິຢືມເງິນເຂົາແຖວນີ້ກໍມີ ເພາະວ່າໝໍມາມື້ນີ້ເດ້. ໂດຍ ໂດຍ. ມາແຕ່ປາກເຊ. ໂດຍ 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 ໂອເຄ ໂອເຄ. ກິນເຂົ້າກິນນ້ຳແລ້ວບໍ່? ອ້າຍຊິຢືມເງິນນ້ອງ. ແລ້ວເລີຍ. ໂດຍ ໂດຍ. ທຳຕົວສະບາຍໂລດເນາະ. ໂດຍ ບໍ່ເປັນຫຍັງ. ໂດຍ ໂດຍ. ໄປ ບ່າວຝົນ ມີແຕ່ວ່າເດີນທາງກ່ອນພີ່ນ້ອງເອີຍ ດຽວວ່າກັນ. ໄມ້ເສັ້ນຍັງຫຼາຍຢູ່ເດ້ ພໍ່ນ້ອງໄມ້. ບໍ່ ຊິແອມອັນນີ້. ແມ່ນຫັ້ນແຫຼະ ນີ້ແຫຼະ ແອມນີ້ແຫຼະ. ວັນຈັນນີ້ ວັນຫຍັງ ວັນຫຍັງມື້ນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກັບບ່າວຝົນກໍຂໍອະນຸຍາດເດີນທາງຕໍ່ພີ່ນ້ອງເນາະ ໄປທາງພຸ້ນແຫຼະ ຢູ່ທີ່ບ້ານບົງພີ່ນ້ອງເນາະ ເຮືອນນ້ອງແຕັດ. ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງຕິດຕາມຢູ່ໃນຊ່ອງຂອງບ່າວຝົນພີ່ນ້ອງເນາະ ເພາະວ່າໃຫ້ບ່າວຝົນເປັນຄົນຖ່າຍຕໍ່ພີ່ນ້ອງເນາະ. ພໍ້ກັນຄລິບໜ້າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ບາຍບາຍພີ່ນ້ອງ.